ສະບາຍດີເນາະ ມື້ນີ້ກະຮອດດົງລີງແລ້ວ ພາທ່ານໝໍຊຽງ ປັກຊຽງ ຊຽງຍັງບໍ່ທັນຕາຍ ພາມາຫາເພື່ອນ ເພິ່ນນະ ດົງລີງ ໂອ້ຍ ລັອກລົດກ່ອນ ລືມລັອກ. ໜ່ວຍນັ້ນໄປສ້ອມແປງລົດ. ໂອ້ ສວຍເນາະ ຈະເຂົ້າປ່ານີ້ຄືຈະເຂົ້າບໍ່ໄດ້ອາຈານ. ອັນນີ້ເຂົ້າໄປໃນອີກຫວາ? ອໍ ສະບາຍດີ ກະມາກະສີກົກ ສີກົກ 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 ຮະ ມານີ້ເດີ ມັນຮ້າຍກໍ ໄປ ໄປ ຍ່າງເລາະເບິ່ງໄປ. ລິງຫຼາຍເນາະ ມາຈັກເທື່ອແລ້ວ? ຍັງບໍ່ທັນມາເທື່ອເນາະ ຢູ່ຊຳເໜືອເນາະ. ພີ່ນ້ອງ ໄປກັນນະ ລິງ ເນີ້ຍ ມັນຄົບເດ້ ມັນຄົບເດ້. ດົງລີງເນາະ ອັນນີ້ເຂົາເອີ້ນ. ໂອ້ ໝາກໄມ້ຫຼາຍນະ ເຫັນບໍ່ ເຫັນບໍ່ ນີ້ໆໆ ເຈົ້າລີງ ເຈົ້າລີງ ຍິ້ມ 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 ນີ້ ເຮົາມາຈັບໂທລະສັບແລ່ນເດ້ ຈະບອກໃຫ້. ນີ້ ລິງ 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 ລິງຫຼາຍ ລິງຫຼາຍ. ລະວັງຈັບໂທລະສັບແລ່ນ ໂທລະສັບແລ່ນແລ້ວເລີຍເຮົາ. ຂຶ້ນໄປໃຫ້ຂຶ້ນນ້ຳແຂງເບິ່ງ. ອໍ ປ່າດົງລີງ ສຸດລະຕິ. ທາງເຂົ້າ ທາງເຂົ້າມະຫາສັກ ເຂົ້າມາ. ໄປເບິ່ງຕົ້ນມະເຫສັກໄປ. ຫໍມະເຫສັກ ມີຫໍມະເຫສັກອີກເດ້ ເຂົ້າມາ ເຂົ້າມາ. ມານະມີ ບັກຊຽງ ໄປ. ມາຮອດດົງລີງອະ ມາຫາຮອດລະເນາະ. ນີ້ກະກຳລັງໄປຫໍມະເຫສັກ ຢູ່ດົງລີງ. ນີ້ເພິ່ນວ່າໄປຕາມທາງນີ້ ອັນຜູ້ມານຳກະບໍ່ຢາກມາ ກະເທີນມາຮອດດົງລີງແລ້ວເນາະ. ລີງຫຼາຍພີ່ນ້ອງ. ເອີ ຢູ່ນຳທົ່ງສົ່ງນີ້ແຫຼະ 100 ແມັດ. ເດີນປ່າເດີນດົງ. ອັນນີ້ຄືອີ່ຫຍັງ? ເຂົ້າໄປ ເຂົ້າໄປຕິ. ຕົ້ນນົມສາວ. ເອີ ລັກສະນະຂອງລຳຕົ້ນ ອີງຕາມປະຊາຊົນພາຍໃນບ້ານວ່າ ພືດປະເພດນີ້ສາມາດເຫັນໄດ້ໃນປ່າ ແຕ່ວ່າຂ້ອນຂ້າງຫາຍາກໃນປ່າທົ່ວໄປ. ມີລຳຕົ້ນສູງປະມານ 20 ແມັດ. ຕົ້ນນົມ. ໄປ ໄປໄດ້ບໍ່? ໄປໄດ້. ເຈີລີງ. ແລ່ນປ່າຫຍັງ? ເດີນປ່ານະພີ່ນ້ອງ. ນີ້ເດ້ຫໍ ກໍມີຄົນຢູ່ຫວາ? ບໍ່ມີດອກ. ກັບໄປເທົ່າໃດ? ນີ້ ອັນນີ້ລະຫໍ ອັນນີ້ແມ່ນຫໍມະເຫສັກ. ອໍ ອັນນີ້ແມ່ນຫໍມະເຫສັກເນາະທຸກຄົນເດີ ດົງລີງ. ເຈົ້າມະເຫສັກເພື່ອຂໍບ້ານ ເພື່ອມີງານເທດສະການປະຈຳປີ ບຸນພະເວດ ແລະ ບຸນປີໃໝ່ ຫຼື ເທດສະການອື່ນໆ ປະຊາຊົນພາຍໃນບ້ານຈະພາກັນເສບງານໂດຍໃຊ້ເຄື່ອງດົນຕີປະເພດພ້ອມເລາະຕາມບ້ານເມືອງ ຍັງສາມາດພິທີນຳ ຍັງສາມາດໃນການຂໍໂຊກລາບ ຫຼື ຈັດພິທີແກ້ບາບອະໂຫສິກຳ ເວລາປະຊາຊົນພາຍໃນບ້ານໄດ້ຮັບຜົນສຳເລັດ ປານຕາປາດຖະໜາ ແລະ ສຳເລັດ ຫຼື ເຮັດພຶດຕິກຳ. ໄປ ມາພີ້. ມີທາງໄປ. ນີ້ເນາະທຸກຄົນ. ເຈົ້າປູ່ເຈົ້າເມືອງເພິ່ນຢູ່ນີ້. ຄືຊິໝົດບໍ່ ທາງອອກທາງໃດລະບາດ? ມີບ້ານຢູ່. ອໍ ໄປພີ້. ນີ້ແມ່ນຫໍ ຮອດຫໍມະເຫສັກ. ຂໍນະມັດສະການ. ເອົ້າ ໄປທາງພີ້. ໂອ້ ອັນນັ້ນແມ່ນທາງຫຼວງ. ອໍ ຕົ້ນໄມ້ໃຫຍ່ກໍ ໂອ້ຍ ຕົກໃຈໝົດເລີຍ. ອີຫຍັງແຕນ? ແຕນມັນລາກພຸ້ນແລ້ວ. ຕົ້ນໝາກໄຜ່. ອໍ ອັນນີ້ແມ່ນຕົ້ນໝາກໄຜ່. ເອີ ຕົ້ນໝາກໄຜ່. ກິນແຊບແລ້ວໝາກນີ້. ເຂົາເຈົ້າຈູດປ່າ. ດົງລີງ ພາທ່ານໝໍບັກຊຽງເດີນດົງ. ນີ້ເຫັນບໍ່? ມີລົດຜ່ານໄປ. ນີ້ເນາະ ໃນການເດີນປ່າ ບໍ່ຮູ້ວ່າໄປຮອດໃສທຸກຄົນ. ອັນນີ້ແມ່ນເລາະປ່າດົງລີງ. ຕົກເລາະຕົກທະເລ ທາງໃດບັດນີ້? ທາງນີ້ນີ້. ໄປ ໄປພີ້. ມີແຕ່ຕົ້ນໃຫຍ່ໆ ຕົ້ນໄມ້. ອໍ ຕົ້ນເຜິ້ງ. ລອຍຮັງ. ຢ່າໄດ້ ເປັນຕົ້ນເຜິ້ງ ທາງນີ້ຄື ອໍ ດອກອັນນີ້ ໄປ ເຮີ້ຍ ຕົ້ນເຜິ້ງແລ້ວກໍກ່ຽວມາພີ້. ແລ້ວຮອດຕົ້ນເຜິ້ງແລ້ວກໍກ່ຽວ ກໍບໍ່ເຄີຍມາຈັກເທື່ອແລ້ວນີ້ກະ ພາທ່ານມາສຽງຫຼົງ ຜ່ານທາງກໍແລ້ວເລີຍ ຢູ່ບໍ່ໄດ້ເຮືອນ. ອັນນີ້ເນາະ ໂອ້ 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 ໄດ້ເຫັນແລ້ວທຸກຄົນ ເພິ່ນວ່າຕົ້ນເຜິ້ງລອຍຮັງ ນີ້ ນີ້ ນີ້ເນາະ ປາ ຕົ້ນເຜິ້ງລອຍຮັງ ອັນນີ້ເນາະ ປາ ຕົ້ນເຜິ້ງເພິ່ນວ່ານະ ມີແຕ່ຮັງເຜິ້ງພີ່ນ້ອງ. ເດີນປ່າເນາະ ໄປຕໍ່ ວ່າຊິຕົກຢູ່ທາງໃດອີກເນາະ. ໂອ້ ກໍໄປຕາມທາງນີ້ແຫຼະເນາະ. ອັນນີ້ແມ່ນທາງໃດກໍບໍ່ຮູ້. ພາກັນຫຼົງທາງແລ້ວໄປຈັກ. ດຽວໄປວຽດນາມທາງຄຳເພິ່ນອອກທາງນີ້ໄດ້. ເຈົ້າກໍຕັດໄມ້ປ່າໜ້ອຍໆ ນີ້ເພິ່ນຈະໄດ້ວິວກໍງາມບໍ່? ມາທີ່ ເປັນຈັ່ງໃດ? ຄັກໆໆ. ເດ້ ຫັ້ນຄືເກົ່າ. ອັນນີ້ແມ່ນເຮົາເລາະມາເນາະ. ເດ້ ເດ້. ເດັກນ້ອຍເນາະ ເດັກນ້ອຍກໍກິນມາໃຫ້ເດ້. ເພິ່ນນະທຸກຄົນ ກິນແຊບພຸ້ນ ພຸ້ນນະ ຢູ່ເທິງພຸ້ນນະ. ຈຽກໆໆໆ ແຊບມາ ໄປໆ. ສະບາຍດີ. ສະບາຍດີ ສະບາຍດີ. ຢ້ານກ້ອງເນາະ. ດົງລີງ ດົງລີງ. ບໍ່ຕ້ອງຢ້ານຫາຍ ຫາຍເຮັດຫຍັງໃຫ້ດອກ. ຮ້ານຄ້າເຂົາປິດເນາະ ຄັນເຂົາບໍ່ປິດກໍໄດ້ຢູ່. ສະບາຍດີ ສະບາຍດີ. ເພິ່ນຮ້າຍເດ້. ເຮີ້ຍ ຫ້າມຮ້ອງ ຫຼື ໃຊ້ສຽງດັງເດັດຂາດ ເວລາທ່ານຢູ່ກາງດົງ. ມັນຢູ່ທາງນີ້ຫຼາຍເລີຍ. ໄປ ໄປ ຄ່ຳແລ້ວ ໄປ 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 ຖ່າຍຮູບບໍ່? ເອົາ.